ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍກັນເບິດກັນໃນສູ່ຄູ່ສູ່ຄົນ ບໍ່ວ່າຊິເປັນທາງຝັ່ງໄທຝັ່ງລາວ ຫຼື ຈາກຕ່າງປະເທດ ຈຶ່ງຂໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວກ້າວສູ້ຊີວິດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍໃນສຳລັບມື້ນີ້ກໍໄດ້ມາພົບມາພໍ້ກັບບ່າວກ້າວຕອນໃນເວລາແລງໆ ພໍ່ແມ່ພີ່ນ້ອງເອີຍ. ກະບໍ່ມີຄລິບຫຍັງລະຫຼາຍພີ່ນ້ອງເນາະ ມື້ນີ້ກະທາງບ່າວກ້າວກະຊິໄດ້ມາຖ່າຍກິນເຂົ້າກິນນ້ຳນຳກັນມື້ນີ້ກະພີ່ນ້ອງເອີຍເນາະ. ກະໄດ້ເມນູມື້ນີ້ກະຄືສາວລື່ນເພິ່ນແກງເຫັດພີ່ນ້ອງເອີຍ ແກງເຫັດໃສ່ຜັກສະອົມ ຫຼືວ່າຜັກຂະຫັ້ນແຫຼະພີ່ນ້ອງເນາະ. ຕອນນີ້ເພິ່ນກຳລັງເຮັດກະລຸກກຸກກວກກັນຢູ່ຕອນນີ້ກະພີ່ນ້ອງເອີຍ ກຳລັງແກງກັນຢູ່ຕອນນີ້ກະພີ່ນ້ອງ ແຕ່ວ່າເພິ່ນປຸງແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ເອົາຜັກຂະລົງໃສ່ ເພາະວ່າທາງສາວລື່ນເພິ່ນກິນຜັກຂະບໍ່ໄດ້ພີ່ນ້ອງເນາະ ເພາະວ່າເພິ່ນເປັນຕຸ່ມເປັນຫຍັງຊ່ວງນີ້ກະພີ່ນ້ອງ. ສາວລື່ນເພິ່ນກະໄດ້ ເພິ່ນທ້ອງຂຶ້ນມາແລ້ວກະເລີຍ ພີ່ນ້ອງ ແລ້ວກະເລີຍເປັນຕຸ່ມເປັນຫຍັງຂຶ້ນມາ ບ່າວກ້າວກະກຸ້ມໃຈຢູ່ພີ່ນ້ອງເອີຍ. ກະຈັກຊິເຮັດຈັ່ງໃດ ກະຍັງບໍ່ມີເງິນພີ່ນ້ອງ ທາງບ່າວກ້າວກະໄດ້ໄປຫາເງິນຢູ່ ເຮັດງານກໍ່ສ້າງກະຍັງບໍ່ໄດ້ເງິນຢູ່ພີ່ນ້ອງ ເພາະວ່າເຮັດເຮືອນກະຍັງບໍ່ແລ້ວພີ່ນ້ອງເອີຍ. ຖ້າວ່າເຮັດເຮືອນແລ້ວນັ້ນກະ ເຮົາກະຊິໄດ້ເງິນ ກະຊິພາສາວລື່ນໄປກວດເບິ່ງຢູ່ທາງໂຮງໝໍເມືອງພີ່ນ້ອງເອີຍ ຕາມທີ່ວ່າຄວາມຄິດພີ່ນ້ອງເນາະ. ກະຊ່ວງນີ້ທາງບ່າວກ້າວກະບໍ່ມີເງິນບໍ່ມີທອງໄດ໋ພີ່ນ້ອງເອີຍ. ກະໄດ້ເງິນມາກະພີ່ນ້ອງເນາະ ກະໃນໃຊ້ຈ່າຍໃນຄອບຄົວ ຈັບວິດຈັບວ່າງ ອັນໃດຢາກແປງໂທລະສັບນຳແດ່ພີ່ນ້ອງເອີຍ. ກະຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງ ໃນອຸປະສັກໃນຄອບໃນຄົວພີ່ນ້ອງເອີຍ. ທາງສາວລື່ນເພິ່ນກະທ້ອງເນາະ ຊ່ວງນີ້ໄດ້ເງິນມາເລັກໆນ້ອຍໆ ເພິ່ນກະເອົາໄວ້ເພິ່ນຊື້ຢູ່ຊື້ກິນພີ່ນ້ອງເອີຍ. ຕາມທີ່ຄົນທ້ອງຢາກຫຍັງກະ ເຫັນຫຍັງກະຢາກໄດ໋ພີ່ນ້ອງເອີຍ. ກະເລີຍຊື້ຢູ່ຊື້ກິນ ກະເລີຍເຮັດໃຫ້ບໍ່ມີເງິນມີທອງນຳແດ່ພີ່ນ້ອງ. ອັນສອງມາກະ ທາງບ່າວກ້າວກະໄດ້ຊື້ເຂົ້າຊື້ນ້ຳກິນ ຊ່ວງນີ້ເພາະວ່າເຂົ້າເບິດແລ້ວພີ່ນ້ອງເອີຍ. ເຂົ້າຕັ້ງແຕ່ໄປເຮັດນາມາແລ້ວກະເບິດພີ່ນ້ອງ ເພາະວ່າທາງແມ່ເຖົ້າເພິ່ນກະແບ່ງໃຫ້ຢູ່ໃນ 10 ກະສອບພີ່ນ້ອງເອີຍ. ກະກິນມາຕັ້ງແຕ່ພຸ້ນລະ ກ່ຽວເຂົ້າກ່ຽວນ້ຳມາກະເລີຍເບິດໄປພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງ ຄົງຊິບໍ່ຫຼາຍຢາຍກັນຫ່າງ ພໍ່ແມ່ພີ່ນ້ອງເນາະ ເພື່ອບໍ່ເປັນການເສຍເວລາກັນ ໄປເບິ່ງໝໍ້ທາງບ່າວກ້າວແກງເຫັດກັນເລີຍພີ່ນ້ອງ ໄປກັນເລີຍ. ພຸ້ນແຫຼະພີ່ນ້ອງເອີຍ ຖ້າພຸ້ນລະ ເມື່ອກີ້ກະຫຼົງລືມ ບໍ່ໄດ້ເປີດໄປທາງໜ້າໄດ໋ພີ່ນ້ອງເອີຍ. ໂອ້ ໝໍ້ເຮົາກະດັງໄຟຢູ່ວຶນໆ ລູກຊາຍຂ້ອຍກະຈັກເຮັດໄປທາງລະ ລະກຸກລະກົວຢູ່ ສຸມໄຟໃສ່ໝໍ້ເຫັດເຜາະບໍ່? ໃສ່ໝໍ້ເປັນຕາໄດ້ກິນບໍ່ລູກ? ນີ້ແຫຼະພີ່ນ້ອງເອີຍ ຈາກໜ້າຕາແກງເຫັດພີ່ນ້ອງເອີຍ. ໝໍ້ກຳລັງພົດ ກຳລັງເດືອດ ກຳລັງໄດ້ທີ່ໄດ໋ພີ່ນ້ອງເອີຍ. ສາວລື່ນເພິ່ນແກງໃຫ້ກິນມື້ນີ້ພີ່ນ້ອງເອີຍ. ນີ້ທາງສາວລື່ນກະໄດ້ພີ່ນ້ອງເອີຍ ເພິ່ນກະສະບາຍດີພີ່ນ້ອງເນາະ. ສະບາຍດີ. ໂດຍ ກະທາງສາວລື່ນກະທ້ອງພີ່ນ້ອງເອີຍເນາະ ຊ່ວງນີ້ກະໄດ້. ກະແລກໆກະຄິດວ່າຊິເອົາລູກປະມານຈັກສອງຄົນພີ່ນ້ອງ ຍັງຜູ້ນີ້ຍັງລອຍມາເກີດອີກພີ່ນ້ອງເອີຍ. ກະດີໃຈດອກພີ່ນ້ອງ ທັງດີໃຈແລ້ວກະທັງກຸ້ມໃຈນຳແດ່ພີ່ນ້ອງເອີຍ ເຂົ້າກັນເລີຍ. ອ່ະ ບາດນີ້ລໍເຫັດເຮົາເດືອດກ່ອນ ບາດນີ້ພີ່ນ້ອງເອີຍ ລໍເຫັດເຮົາສຸກກ່ອນ ບາດນີ້ຊິມາກິນໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນມື້ນີ້ຕອນແລງໆ ພີ່ນ້ອງເອີຍ ກິນເຂົ້າແລງນຳກັນມື້ນີ້. ໂອເຄພີ່ນ້ອງເອີຍເນາະ ກະຕັກແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ແລະສີສັນກັບພີ່ນ້ອງເອີຍ ແກງເຫັດພີ່ນ້ອງເອີຍ ຈັກເປັນເຫັດອີ່ຫຍັງແຫຼະ ສາວລື່ນເພິ່ນແກງສູ່ກິນພີ່ນ້ອງເອີຍ. ເຫັດຫອມ. ເຫັດຫອມເພິ່ນວ່າພີ່ນ້ອງເອີຍ. ໂອ້ຍ ຊິຫອມແທ້ບໍ່ນີ້ນະ. ມາ ມາ ພີ່ນ້ອງມາ ແຊບໆນຳກັນພີ່ນ້ອງເອີຍ ແຊບໆນຳກັນກັບບ່າວກ້າວໂລດ ກິນເຂົ້າແລງນຳກັນມື້ນີ້ພີ່ນ້ອງເອີຍ. ການເວົ້າບໍ່ສຸພົງສຸພາບກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ. ນີ້ແຫຼະ ເຂົ້າໜຽວມາໜຶ້ງມາໃໝ່ໆ ພີ່ນ້ອງເອີຍ ນີ້ ໜຶ້ງມາໃໝ່ໆ ແຊບໆນຳກັນພີ່ນ້ອງເອີຍ. ອ່ະ ຕັ້ງໃສ່ນີ້ແຫຼະ ເຂົ້າໜຽວກະໄດ້. ໃສ່ເດີ ເພິ່ນກະແປງກ້ອງ ຊິເຫັນຢູ່ບໍ່? ເພິ່ນຢ້ານບໍ່ເຫັນຖ້ວຍນະພີ່ນ້ອງ. ກະມື້ນີ້ກິນຜູ້ດຽວກ່ອນນະມື້ນີ້ພີ່ນ້ອງເອີຍ ເພາະວ່າທາງສາວລື່ນເພິ່ນບໍ່ກິນຜັກຂະພີ່ນ້ອງ ຫຼືວ່າບໍ່ກິນຜັກສະອົມນັ້ນແຫຼະພີ່ນ້ອງເອີຍ. ມາ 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 ພີ່ນ້ອງມາ ສູ່ໝ່ອງສູ່ບ່ອນມາກິນນຳກັນພີ່ນ້ອງເອີຍ. ທັນໄດ້ຫິວເຂົ້າກັບປານນັ້ນ. ສາວລື່ນເພິ່ນຍັງບໍ່ຫິວເຂົ້າບໍ່? ແກງເຫັດຮ່ອງເພິ່ນວ່າ ພີ່ນ້ອງເອີຍ. ຍອດໝາກອຶ ຍອດບວບ ມີແກງຍອດໝາກອຶ ແລ້ວກໍຍອດໝາກບວບ ພີ່ນ້ອງເອີຍ ໃສ່ນຳກັນ. ນັ່ງລົງ ນັ່ງລົງ ຊິກິນນຳພໍ່. ແລ້ວກໍມີຈຸກຈີ້ພ້ອມເດ້ພີ່ນ້ອງ. ນີ້ພີ່ນ້ອງເອີຍ ມີຈຸກຈີ້ນຳແດ່ພີ່ນ້ອງເອີຍ. ເອົາມາ ຄຳແລກແຮກໝານ ແຊບໆກັນພີ່ນ້ອງເອີຍ. ຄັກໆ ເນາະ ອາຫານທຳມະຊາດ ອາຫານບ້ານນອກບ້ານນາພີ່ນ້ອງເອີຍ. ດຽວມື້ອື່ນພີ່ນ້ອງເອີຍ ໄປເຈີກັນຢູ່ໜ້າວຽກພີ່ນ້ອງເອີຍ. ດຽວມື້ອື່ນພໍ້ກັນຢູ່ໜ້າວຽກພີ່ນ້ອງເນາະ. ມື້ນັ້ນກໍທາງເຮົາກໍລອງຖ່າຍເບິ່ງທາງນ້ອງໄອເດຍພີ່ນ້ອງເອີຍ ກໍລອງເອົາຄລິບລົງເບິ່ງກັນ ກໍວ່າໄດ້ ແຕ່ວ່າເຮົາກໍໃຊ້ເວລາພີ່ນ້ອງເອີຍເນາະ. ເພາະວ່າມັນຊ້າຢູ່ກະດອກ ຊ້າຢູ່ ກໍແຕ່ວ່າເຮົາຕ້ອງທຳໃຈພີ່ນ້ອງເອີຍ. ໂທລະສັບເຮົາຄັບມັນມີບັນຫາພີ່ນ້ອງເອີຍ ແບບບໍ່ມີສັນຍານນີ້ນະພີ່ນ້ອງ ໂຫຼດຄລິບລົງຍາກພີ່ນ້ອງເອີຍ ດຽວນີ້ກໍໄດ້. ກ່ອນອື່ນກ່ອນໄກຕ້ອງຂໍໂທດຂໍອະໄພນຳຫຼາຍພີ່ນ້ອງ ທີ່ວ່າບໍ່ໄດ້ລົງຄລິບມາຫຼາຍເດືອນແລ້ວພີ່ນ້ອງເນາະ. ມີໝາກອຶນຳແດ່ເດີພີ່ນ້ອງເອີຍນີ້ ຕອນໝາກອຶ. ຄັກແລ້ວ ເອົາລູກມາ ບັກຫຼ້າ ກິນນຳພໍ່ລູກ. ບໍ່ຢາກ ບໍ່ຢາກບໍ່? ຖ້າກິນນຳແມ່ບໍ່ຢາກ ຢາກກິນນຳແມ່. ມື້ອື່ນກໍຊິໄປໂບກປູນຢູ່ຕວດຕວດໃຫ້ພີ່ນ້ອງໄດ້ເບິ່ງແລ້ວ ມື້ອື່ນກັບພີ່ນ້ອງເອີຍ. ມື້ນີ້ໃຫ້ກິນເຂົ້າກິນນ້ຳໄປນຳກັນກ່ອນພີ່ນ້ອງເອີຍ. ເພິ່ນໃສ່ໝາກບວບພ້ອມໄດ໋ ຊາວເລີນເພິ່ນເຮັດພີ່ນ້ອງເອີຍ. ຮ້ອນບໍ່? ຮ້ອນໄດ໋ພີ່ນ້ອງເອີຍ ຖ້າກິນ. ມີຈຸກຈີ້. ກິນເຂົ້າແລງໄປນຳກັນກ່ອນມື້ນີ້ກໍພີ່ນ້ອງເອີຍ. ໂອ້ ຖ້າເລີນເພິ່ນແກງໃຫ້ກິນແຊບແທ້ພີ່ນ້ອງເອີຍ. ຄັນວ່າບໍ່ແຊບເພິ່ນຊິຮ້າຍເລີຍເນາະພີ່ນ້ອງ. ມື້ນີ້ກໍທາງເຮົາກໍບໍ່ໄດ້ຖ່າຍຄລິບເບິດມື້ພີ່ນ້ອງເອີຍ. ກໍເລີຍເອົາຄລິບນີ້ແຫຼະລົງໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ມື້ນີ້ກໍເປັນມື້ໝໍເຂົ້າຢຸດພີ່ນ້ອງເອີຍ ຢຸດຊາວເມື່ອຍຫັ້ນນະ ຊາວເມື່ອຍ. ເຮັດງານມາຫ້າຫົກມື້ແລ້ວ ເຮົາກໍເຮົາເມື່ອຍນະ ກໍເລີຍຢຸດສາກ່ອນພີ່ນ້ອງເອີຍ. ເປັນມື້ອື່ນພຸ້ນແຫຼະ ຈັ່ງຊິໄດ້ເຈີກັນຢູ່ໜ້າງານພີ່ນ້ອງເອີຍ. ເຮັດງານກໍ່ສ້າງນີ້ກໍເຮົາເຂົ້າກໍຫັກໄປເລື້ອຍໄດ໋ພີ່ນ້ອງ. ເພາະວ່າເຮົາເຂົ້າກໍຢາກມີຄວາມຮູ້ພີ່ນ້ອງເອີຍ. ເຮົາມີຄວາມຮູ້ດ້ານ ມີຄວາມຮູ້ຮອບດ້ານແລ້ວ ເຮົາຈັ່ງເຮັດຂອງເຮົາ ຂອງເຮົາເອງພີ່ນ້ອງເອີຍ. ກໍບໍ່ໄດ້ຈ້າງຄົນອື່ນພີ່ນ້ອງເນາະ ກໍຈ້າງເລັກໆນ້ອຍໆແຫຼະ. ການງານກໍ່ສ້າງນີ້ກໍຕ້ອງເຮັດຜູ້ດຽວມັນເຮັດບໍ່ໄດ້ດອກພີ່ນ້ອງ ຕ້ອງມີໝູ່ເຮັດນຳພີ່ນ້ອງ ມີຜູ້ຈັບນຳແດ່ພີ່ນ້ອງເນາະ. ເຮົາກໍໄດ້ຈ້າງ ມັນກໍບໍ່ເບິດຫຼາຍໄດ໋ພີ່ນ້ອງ ບໍ່ເບິດງົບເຮົາຫຼາຍ. ຖ້າວ່າເຮົາບໍ່ເປັນຫຍັງສັກຢ່າງ ເຮົາຈ້າງນີ້ກໍເບິດງົບຫຼາຍພີ່ນ້ອງເອີຍ. ເພື່ອ ຊ່ວງນີ້ກໍອາກາດຮ້ອນພີ່ນ້ອງ. ເຫັດເພິ່ນນີ້ ໃຊ່ ຄືວ່າມຶນຫຼາຍໆແທ້ນີ້ ຮະ ຈັ່ງໃດ ນີ້ນ້ອງເອີຍ ເຫັດຫອມບໍ່ສາວລຸນ? ແມ່ນ. ເຫັດຫອມເພິ່ນວ່າພີ່ນ້ອງເອີຍນີ້ ຊື້ເອົາ ຂາວຄວັກໆຢູ່ພີ່ນ້ອງເອີຍ. ຈັກເພິ່ນຮ້ອງຫຍັງເດ້ຢູ່ໄທ. ຢູ່ໄທຈັກເພິ່ນຮ້ອງເຫັດຫຍັງພີ່ນ້ອງ ຄອມເມັນບອກໜ່ອຍເດີ. ຕ້ອງຊື້ແຫຼະພີ່ນ້ອງ ຄັນປູກເອງກໍຄືບໍ່ມີ ເຮັດປູກບໍ່ເປັນດອກ. ບໍ່ເປັນເນາະ. ອາບນ້ຳມາແລ້ວ ພໍດີສາວລຸນເພິ່ນແກງແລ້ວ ບ່າວກ້າວກໍສາມາດໃສ່ໂລດໄດ້ພີ່ນ້ອງເອີຍ. ເອີ ມັນຄືຊິຫຍຸ້ງຍາກແທ້ເບິ່ງ ໃສ່ມືເບິ່ງ ເບິ່ງ. ລູກຊາຍເພິ່ນກໍຈະເຮັດພຽງພັນປອກໆໆຢູ່. ຢ່າພັນລູກ ຢ່າພັນ. ເຫັດກໍຄືວ່າແກງແລ້ວນະ. ອາບນ້ຳໃນໄປລູກໄປ ຮ້ອນໄປ. ໄປລູກຫຼະ ໄປອາບນ້ຳກ່ອນໄປ. ອາບນ້ຳ ອາບນ້ຳນະລູກໄປ ອາບນ້ຳນະໄປ. ບ່າວກ້າວນີ້ກໍເວົ້າໄວ ກໍຢາກຕິດອ່າງເດ້ພີ່ນ້ອງເອີຍ. ອາບຫຼາຍເທື່ອ ອາບຫຼາຍເທື່ອແລ້ວແຫຼະ ໃຫ້ອາບອີກ ບັດຊິນອນ ເພາະອາກາດຮ້ອນແຮງ. ຕາອອນຊອນເຮັດນີ້ເດ້ພີ່ນ້ອງເອີຍ. ຍຳກຶດໆຢູ່ຫັ້ນເນາະ. ຍຳລົດຊາດແບບອ່ອນເດ້ພີ່ນ້ອງ ແບບກຶດໆໆ ກິນໂລດ. ຂາຍເຫັດເຜິ້ງນະພີ່ນ້ອງ. ເຫັດທີ່ເພິ່ນກິນໝູກະທົງກະທະເດ້ ທີ່ຂ້ອຍເອົາມາແກງ. ເຈົ້າເລີຍມາແກງບາດນີ້. ເຮົາບໍ່ມີໝູກະທະກິນ ຄືເປັນຜັກກະທະບາດນີ້ພີ່ນ້ອງ. ແມ່ນໝູກະທະ ເປັນຜັກກະທະພີ່ນ້ອງເອີຍ ກໍໄດ້. ເຮັດແຕ່ຜັກ ເພາະສາວລື່ນມັກກິນຜັກຫຼາຍໆ ເວລາແກງນັ້ນນີ້. ນ້ຳຜັກຄະພີ່ນ້ອງເອີຍ. ຢູ່ໄທເພິ່ນຮ້ອງຜັກຊະອົມບໍ່? ແມ່ນ ຊະອົມພີ່ນ້ອງເອີຍ. ເບິ່ງ ແລ້ວກໍຊິມ້ວນໃສ່ເບິ່ງບາດນີ້ພີ່ນ້ອງ. ເບິ່ງ ເອົາຊີ້ແລ້ວບາດນີ້. ເອົາ ອີ່ມແລ້ວບາດນີ້ພີ່ນ້ອງ. ເອົານ້ຳກິນລູກເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະທາງບ່າວກ້າວກໍເຂົ້າກິນນ້ຳກໍອີ່ມແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍທາງບ່າວກ້າວຊິໄດ້ລາຈາກພີ່ຈາກນ້ອງໄປແລ້ວ ພົບພໍ້ກັນໃນລະຫວ່າງຄລິບໜ້າກັນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ຖ້າວ່າທາງບ່າວກ້າວວ່າຜິດພາດປະການໃດ ຕ້ອງກາບຂໍໂທດ ແລະ ຂໍອະໄພນຳພີ່ນ້ອງກັນເບິດກັນສູ່ຄູ່ສູ່ຄົນ ແລະ ກໍສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍຝາກພີ່ຝາກນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທາງບ່າວກ້າວຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ. ຈົ່ງຂໍຂອບບຸນ ແລະ ຂອບພະຄຸນທາງ FC ຫຼາຍໆທ່ານທີ່ໄດ້ເຂົ້າມາຕິດຕາມຮັບຊົມໃນຊ່ອງຂອງບ່າວກ້າວ ພໍ່ແມ່ພີ່ນ້ອງເນາະ. ຂໍເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍເພິ່ນລ່ຳໆລວຍໆ ພີ່ນ້ອງ ທີ່ໄດ້ເຂົ້າມາຮັບເບິ່ງຮັບຊົມແຕ່ຕົ້ນລະຈົນຈົບ ແລະ ບໍ່ຂ້າມການໝົດໂຄສະນາ ພໍ່ແມ່ພີ່ນ້ອງເນາະ. ຂໍເພິ່ນຢູ່ສຸຂະພາບຮ່າງກາຍແຂງແຮງ ລ່ຳໆລວຍໆກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນລ່ຳລາພາຈາກພໍ່ແມ່ພີ່ນ້ອງໄປສຸດທ້າຍນີ້ ທາງບ່າວກ້າວຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.